ສະບາຍດີ ສະຫວັດດີຄັບ ພີ່ນ້ອງຢູ່ທາງຢູທູບບ່າວໄຊເນາະ. ມື້ນີ້ບ່າວໄຊຊິມາເວົ້າເລື່ອງທັງສອງຄົນທີ່ວ່າຕິດຢູ່ໃນຖ້ຳ ອັນນີ້ຕາມຄວາມເຊື່ອເດີພີ່ນ້ອງເດີ. ບ່າວໄຊຟັງແລ້ວເນາະ ເຂົາເວົ້ານີ້ຂົນຄີງລຸກເລີຍພີ່ນ້ອງ. ໝໍເພິ່ນເວົ້າເນາະ ເພິ່ນເບິ່ງໄພ້ວ່າສອງຊີວິດນີ້ຍັງມີຊີວິດຢູ່ບໍ່ ຢູ່ໃນຖ້ຳນະ ເພິ່ນເຂົ້າໄປຫາອີ່ຫຍັງ. ສຳລັບບ່າວໄຊຟັງເນາະ ເພິ່ນເວົ້າຄືກັນກັບຕາເຫັນນີ້ພີ່ນ້ອງເອີຍ. ຄືກັນກັບຕາເຫັນ ບໍ່ເຊື່ອກໍ ເຮົາກໍບໍ່ຄວນລົບຫຼູ່ພີ່ນ້ອງ. ບ່າວໄຊຊິມາເປີດໃຫ້ຟັງ ແຕ່ວ່າເວົ້າສູ່ຟັງຄ່າວໆກ່ອນວ່າ ເພາະວ່າເຂົາເອີ້ນວ່າຕົວຕາຍຕົວແທນ ແລ້ວກະທັງສອງຄົນເຂົ້າໄປມັນບໍ່ແມ່ນເລື່ອງບັງເອີນ ມັນເປັນເວົ້າເລື່ອງກຳເກົ່າ ເພາະວ່າເວລາກໍຜ່ານໄປກ້າວເຂົ້າສູ່ 25 26 ວັນແລ້ວ ທີ່ວ່າທັງສອງຄົນຕິດຖ້ຳຢູ່. ເຮົາກໍລໍຖ້າຟັງຂ່າວດີວ່າ ກູ້ໄພເພິ່ນຊິມາຊ່ອຍ ເຮົາກໍ ເພາະວ່າລອບທີສອງເພິ່ນຊິມາຊ່ອຍເນາະພີ່ນ້ອງເນາະ. ລອງຖ້າຟັງເບິ່ງວ່າຊິເປັນຈັ່ງໃດພີ່ນ້ອງ ເພາະວ່າເພິ່ນວ່າພະລັງງານທີ່ວ່າຢູ່ຫັ້ນເອີ້ນວ່າເປັນພະລັງງານລຶກລັບ ແລ້ວກະມັນມີຜູ້ຍິງເນາະ ເອີ້ນວ່າຜີຜູ້ຍິງທີ່ວ່າເຝົ້າຢູ່ຫັ້ນ ແລ້ວກະວ່າຊະຊະ ມັນຢາກໄດ້ວ່າຊະຊະ ມັນຢາກໄດ້. ອີກຢ່າງທັງສອງຄົນບາງເທື່ອອາດຊິໄປເວົ້າລົບຫຼູ່ ບໍ່ເຄົາລົບເຂົາ ແລ້ວກະໄປໄລ່ຊັບສົມບັດທີ່ວ່າມີຄ່າຢູ່ໃນຫັ້ນຂອງເຂົາ ແລ້ວກະເອົາຂອງເຂົາອອກມາ. ເມື່ອເອົາຂອງເຂົາມາຊະແລ້ວ ບັດນີ້ສິ່ງສັກສິດນີ້ ເຂົາວ່າເອີ້ນວ່າເປັນສິ່ງທີ່ວ່າຫວງຂອງ ຫວງສົມບັດ ເພາະວ່າສົມບັດໃນສະຖານທີ່ນັ້ນເປັນສົມບັດທີ່ວ່າເກົ່າແກ່ວ່າຊັ້ນຊະ ເອີ້ນເປັນຂອງເກົ່າແກ່ ມີຂອງເຝົ້າຢູ່ ມັນມີຂອງເຝົ້າຢູ່. ຫຼັງຈາກນັ້ນ ອັນນັ້ນ ສິ່ງສັກສິດເຂົາຈຶ່ງຈັບສອງຄົນໄວ້ ຫຼືວ່າເອົາສອງຄົນນັ້ນໄວ້ ແລ້ວກໍເພື່ອເອີ້ນລັກສະນະວ່າ ເພິ່ນວ່າເຊືອດໄກ່ໃຫ້ລີງດູ ກໍຄືເພື່ອວ່າບໍ່ໃຫ້ຄົນອື່ນນີ້ກ້າເຂົ້າໄປໃນຖ້ຳນັ້ນອີກ ເພື່ອວ່າເຮັດໃຫ້ເປັນບົດຮຽນ. ແຕ່ວ່າຊິມີຊີວິດລອດ ຫຼືວ່າບໍ່ລອດ ອັນນີ້ເຮົາກໍລອງຕິດຕາມໄປນຳກັນເບິ່ງ. ແຕ່ສຳລັບບ່າວໄຊຟັງເຂົາເວົ້າເນາະ ບ່າວໄຊຂົນຄີງລຸກເລີຍພີ່ນ້ອງ. ບ່າວໄຊຟັງໝໍເພິ່ນເວົ້າຫັ້ນນະ ຄືກັນກັບຕາເຫັນ ບາງຄົນກໍວ່າມີພະລັງງານທີ່ວ່າລຶກລັບ ແລ້ວກະຜູ້ຍິງທີ່ວ່າເຂົາກອດໄວ້ເນາະ ແລ້ວກໍບັງດ້ວຍເວດມົນ ເວດມົນລຶກລັບບາງຢ່າງວ່າຊັ້ນຊະ. ເອີ້ນວ່າຕົວຕາຍຕົວແທນເນາະ ເມື່ອເອົາຂອງເຂົາມາໄດ້ເປັນຈັ່ງໃດ? ເພາະວ່າທັງສອງຄົນນີ້ໄປເອົາຂອງເຂົາວ່າຊັ້ນຊະ ໄປເອົາຂອງເຂົາມາ. ລອງມາຟັງຄົນແລກແຕ່ເພິ່ນເວົ້າເນາະ ຜູ້ຍິງເວົ້າ ບ່າວໄຊຊິເອົາຂຶ້ນໃຫ້ເບິ່ງ. ข่าวนะคะ ที่ผู้ชายสองคนที่ลาวที่ติดอยู่ในถ้ำแล้วออกมาไม่ได้ จริงๆ แม่หมอไม่ได้ตามข่าวสักเท่าไหร่ แต่ทีเนี้ยวันเนี้ยมีความรู้สึกว่า เอ๊ะ อยากรู้จังเลยว่าทำไมสองคนนั้นอะถึงยังออกมาไม่ได้ แล้วพลังงานเป็นอย่างไร วันนี้เดี๋ยวเรามาดูกัน ไพ่ใบแรกนะ เพิ่งได้ไพ่มาใหม่ด้วย เหมือนเป็นการแบบไปเอาของเขามา เป็นการที่เข้าไปครั้งเนี้ย เป็นการไปเอาอะไรออกมา ไปเอาของเขามาเนาะ ไปเอาของเขามา มีสิ่งศักดิ์สิทธิ์ที่เป็นผู้หญิง พลังงานลึกลับ สิ่งศักดิ์สิทธิ์ที่เป็นผู้หญิง พลังงานลึกลับ ซึ่งอาจจะไม่ค่อยโอเค แล้วก็ดูไม่ค่อยพอใจกับสิ่งที่เราเข้าไปเอาของเขาออกมา อาจจะเป็นของที่เขาค่อนข้างหวง เป็นสมบัติของเขาอะไรประมาณเนี้ยค่ะ แล้วการเข้าไปนะ ก็คงจะไม่ใช่เรื่องบังเอิญอะ มันขึ้นไพ่แบบกรรมเก่าขึ้นมา เป็นกรรมเก่า ไม่ใช่เรื่องบังเอิญแน่นอน ดูสิ เป็นไพ่ของการแลกเปลี่ยน เป็นไพ่ของการแลกเปลี่ยน ซึ่งได้ของไปก็ต้องแลกเปลี่ยนด้วยอะไรล่ะ แลกเปลี่ยนด้วยอะไรล่ะ เขาถึงยังไม่ปล่อยออกมา แบบอารมณ์เหมือนแบบสิ่งศักดิ์สิทธิ์อะไรอย่างเงี้ย อยากแบบเชือดไก่ให้ลิงดูอะไรประมาณเนี้ยค่ะ เชือดไก่ให้ลิงดู แบบหวงของที่อยู่ด้านในอะค่ะ หวงสมบัติ หวงอะไร เหมือนหวงสมบัติ หวงของ หวงสิ่งของที่อยู่ในถ้ำนั้น ก็เลยเชือดไก่ให้ลิงดู เพื่อที่จะไม่ให้ใครอะกล้าเข้าไปอีก เพื่อที่จะไม่ให้ใครกล้าเข้าไปอีกนะคะ โอเค ประมาณนี้ ก็ไม่รู้ว่ายังไง ไพ่เปิดออกมาก็จะเป็นประมาณนี้ เท่าที่ครูบาอาจารย์ของแม่หมอสื่อสารมานะคะ ອັນນີ້ຄືແມ່ໝໍຄົນແລກທີ່ເພິ່ນເວົ້າເນາະພີ່ນ້ອງເນາະ ເພິ່ນວ່າມີຜູ້ຍິງທີ່ວ່າເຝົ້າຢູ່ຫັ້ນເນາະ ແລ້ວກໍມີພະລັງງານລຶກລັບ. ອັນນີ້ເປັນແມ່ໝໍຜູ້ໜຶ່ງທີ່ເພິ່ນເວົ້າ ເພິ່ນເປີດໄພໍ່ເບິ່ງພີ່ນ້ອງ. ຟັງເວົ້ານີ້ມັນກໍເຂົ້າກັນກັບອັນນັ້ນ ບ່າວມືດເວົ້າເນາະ ແລ້ວກໍມາຟັງອີກຜູ້ໜຶ່ງພີ່ນ້ອງ. ມາຟັງອີກຜູ້ໜຶ່ງເວົ້າອີກເນາະ ຜູ້ຊາຍພີ່ນ້ອງເອີຍ. ບ່າວໄຊເອົາໃຫ້ເບິ່ງສອງຄົນເດີ. เราจะไม่มีการเตรียมไพ่เหมือนคนอื่นเขานะเธอ แบบเตรียมไพ่ไว้ก่อนนะ ไม่เตรียม เราจะไม่เตรียม ทุกอย่างคือสด ทุกอย่างคือเรียลนะครับ ทุกอย่างคือตามไพ่ นะฮะ ตอนนี้จับไพ่เรียบร้อยแล้วนะฮะ ทุกคนในไลฟ์เห็นนะฮะ ผมไม่ได้เตรียมไพ่ สับไพ่จับมาแล้วทั้งหมด 13 ใบนะครับ เราจะจับดูคนลาวสองคนนะครับ เป็นครั้งสุดท้ายนะครับ โอ้ย แรงว่ะ โอ้ย อีดอก อุ๊ย ไม่รอดแล้วนะคะ ถ้างั้นน่ะ ไม่น่ารอดแล้วฮะ ถ้าอย่างเงี้ยนะครับ ถ้าอย่างนี้คงไม่น่ารอดแล้วครับ ตัวตายตัวแทนกับบทบัง ไม่ให้มองเห็นนะ มีบางอย่างไม่ให้มองเห็น หุย น่ากลัวว่ะ พญาเปรต ดูดิ เขาเฝ้ารอมาแล้วอะ อุ๊ย ไม่รอดแล้วนะคะ ถ้างั้นน่ะ ไม่น่ารอดแล้วฮะ ถ้าอย่างเงี้ยนะครับ ถ้าอย่างนี้คงไม่น่ารอดแล้วครับ ตัวตายตัวแทนกับบทบัง ไม่ให้มองเห็นนะ มีบางอย่างไม่ให้มองเห็น หุย น่ากลัวว่ะ พญาเปรต ดูดิ เขาเฝ้ารอมาแล้วอ่ะเธอ แสดงว่าสองคนเนี้ย น่าจะไปทำอะไรไม่ดีที่ถ้ำนะฮะ หรือว่าอาจจะไปพูดจาไม่ดี หรือว่าเคยมาที่ถ้ำนี้แล้วฮะ เคยมาที่ถ้ำนี้แล้ว แล้วก็แบบ ถูกอะไรบางอย่างมองไว้นานแล้วอ่ะเธอ ดูสิ ອັນນີ້ຄືໝໍຄົນທີສອງເພິ່ນເວົ້າເນາະພີ່ນ້ອງເນາະ. ຮູບລັກສະນະຂອງໄພ້ຫຼັງທີ່ເຮົາເຫັນເນາະ ມັນອອກມາຄ້າຍໆກັນເນາະ ວ່າມີຜູ້ຍິງເນາະພີ່ນ້ອງເນາະ ມີຜູ້ຍິງກອດໄວ້ ແລ້ວກະເອີ້ນວ່າມີມົນກຳບັງໄວ້ຫັ້ນນະ ມີມົນກຳບັງໄວ້ ເພາະວ່າເຂົາເຝົ້າລໍຄອຍມາດົນແລ້ວ. ສອງຄົນທີ່ວ່າເຂົ້າໄປນັ້ນບໍ່ແມ່ນເລື່ອງບັງເອີນ ແຕ່ບ່າວໄຊຄິດວ່າມັນໜ້າຊິແມ່ນມີກຳເກົ່າທີ່ວ່າມີສຳພັນຕໍ່ກັນ. ເຫັນບໍ່ ຕອນທີ່ວ່າທີມກູ້ໄພຫາຈົນເມື່ອຍ ຫາປານໃດກໍຄົ້ນຫາບໍ່ເຫັນ. ອັນນີ້ມັນກໍເຂົ້າກັບຕອນທີ່ວ່າທ້າວມືດເພິ່ນເວົ້າເນາະ ທ້າວມືດເພິ່ນເວົ້າວ່າມີຜີແມ່ໝ້າຍ ຜີແມ່ໝ້າຍຄືຜີຜູ້ຍິງຫັ້ນເດ້ ທີ່ວ່າຢາກໄດ້ທັງສອງຄົນນັ້ນຢູ່ ແລ້ວກໍເອົາໄປເຮັດຜົວ ດັ່ງທີ່ທ້າວມືດລາວວ່າຫັ້ນນະ. ເພາະວ່າເຂົາຢາກໄດ້ສອງຄົນນັ້ນເຮັດຜົວ ຈຶ່ງບັງໄວ້ ບັງໄວ້ບໍ່ໃຫ້ຄົນອື່ນເຫັນ. ກູ້ໄພທີ່ວ່າເຂົ້າໄປຊ່ອຍກໍບໍ່ເຫັນພີ່ນ້ອງ ເພາະວ່າມັນມີສິ່ງລຶກລັບທີ່ວ່າບັງໄວ້ຫັ້ນນະ ດ້ວຍເວດມົນ ດ້ວຍເອີ້ນວ່າຈັ່ງໃດພີ່ນ້ອງ ແບບວ່າທັງສອງຄົນນັ້ນໄປເອົາເນາະພີ່ນ້ອງເນາະ ເວົ້າງ່າຍໆຊະ ໄປເອົາສົມບັດຂອງເຂົາແລ້ວ ບັດນີ້ກໍຄືວ່າຫັ້ນແຫຼະ ຖ້າວ່າເອົາໄປແລ້ວມັນກໍຕ້ອງແລກປ່ຽນດ້ວຍຫຍັງ ເພິ່ນຈຶ່ງວ່າແລກປ່ຽນຫຍັງ ກໍຄືຖ້າວ່າຈະເອົາໄປແລ້ວແມ່ນບໍ່ລະ ເພາະວ່າທັງສອງຄົນນີ້ບໍ່ໄດ້ເຂົ້າໄປແຕ່ເທື່ອດຽວເນາະ ກໍແບບວ່າມືດລາວເວົ້າມັນກໍຕົງກັນຫັ້ນນະ ເຂົ້າໄປຫຼາຍເທື່ອແລ້ວ ແຕ່ວ່າເອົາຂອງເຂົາອອກມາ ເພາະວ່າຂອງນີ້ມັນເປັນຂອງທີ່ວ່າເປັນຂອງມີຄ່າ ເປັນຂອງໂບລານ. ບ່າວໄຊຄິດວ່າເຂົາໜ້າຈະຝັງສິ່ງທີ່ວ່າມີຄ່າໄວ້ໃນຫັ້ນຫຼາຍ ຫຼັງຈາກຂອງມີຄ່າຢູ່ຫັ້ນຫຼາຍ ກໍສິ່ງສັກສິດຍ່ອມປົກປັກຮັກສາຢູ່ຫັ້ນ. ບັດນີ້ຖ້າວ່າຜູ້ໃດເອົາໄປເນາະ ເພາະວ່າສິ່ງສັກສິດເຂົາຫວງແຫນຂອງເຂົາຢູ່ແລ້ວ ຜູ້ໃດທີ່ວ່າກ້າເອົາໄປ ກໍຕ້ອງແລກດ້ວຍ ກໍຄືວ່ານັ້ນເນາະ ຕາມເຮົາຄິດຫັ້ນນະ. ແຕ່ວ່າເປັນຈັ່ງໃດກໍຕາມເນາະ ຖ້າວ່າກູ້ໄພມາຄົ້ນຫາໃນເທື່ອນີ້ ເຮົາກໍປາດຖະໜາເນາະ ຖ້າວ່າມີຮອບສອງທີ່ເພິ່ນຊິມາ ກໍຂໍໃຫ້ເຫັນເນາະ ທັງສອງຄົນຊິເຫັນແບບມີຊີວິດຢູ່ ຫຼືວ່າບໍ່ມີ ເຮົາກໍຢາກເຫັນຢາກຮູ້ດ້ວຍຄວາມຊັດເຈນ ເພາະວ່າຕອນນີ້ຍັງຂ້ອງຄາໃຈຫຼາຍ. ແຕ່ວ່າເບິ່ງບ່າວໄຊຟັງທີ່ວ່າໝໍດູເພິ່ນເວົ້າຫັ້ນນະ ແຕ່ຖາມວ່າເຮົາເຊື່ອບໍ່? ກໍບໍ່ວ່າເຊື່ອເນາະພີ່ນ້ອງເນາະ, ເຮົາກໍເຊື່ອແດ່ບໍ່ເຊື່ອແດ່ ແຕ່ວ່າເຮົາຟັງໄປ ເຖິງວ່າເຮົາຊິບໍ່ເຊື່ອ ຂົນຄີງລຸກເລີຍ ເພາະມັນເຂົ້າກັນກັບສິ່ງທີ່ທ້າວມືດເວົ້າຫັ້ນນະ ວ່າຜີຜູ້ຍິງ ແລ້ວກໍມີພະລັງບາງຢ່າງທີ່ວ່າບັງກາຍ ບັງໄວ້ວ່າຊັ້ນຊະ ພະລັງງານລຶກລັບ ແລ້ວກໍເຂົາເຝົ້າລໍຄອຍທັງສອງຄົນນີ້ມາດົນແລ້ວຫັ້ນນະ. ເຮົາຟັງມື້ໃດມັນກໍຄືຫັ້ນນະ ວ່າຊັ້ນຊະ. ອັນນີ້ເອົາມາເວົ້າສູ່ຟັງຊື່ໆເນາະພີ່ນ້ອງເນາະ, ເຮົາກໍມາເບິ່ງນຳກັນວ່າຕົວຈິງຊິເປັນຈັ່ງໃດ. ແຕ່ວ່າຜູ້ໃດກໍຕາມທີ່ວ່າເອົາມາເນາະ, ສຳລັບບ່າວໄຊນີ້ນະ ເຂົ້າໄປໃນຫັ້ນເນາະ ທີ່ວ່າອອກມາໄດ້ ບ່າວໄຊຢາກໃຫ້ບວດແດ່ວ່າຊັ້ນຊະ. ຄັນວ່າອັນນີ້ເນາະ ຢາກໃຫ້ບວດເພື່ອອຸທິດບຸນອຸທິດກຸສົນໃຫ້ເຂົາ, ບາງເທື່ອເຮົາເອົາຂອງເຂົາອອກມາ ເຖິງວ່າມັນຊິນ້ອຍກໍຕາມ ແຕ່ມັນເປັນຂອງຂອງເຂົາຫັ້ນນະ, ເປັນຂອງຂອງເຂົາ ບາງເທື່ອເຂົາອາດຊິນຳຈອງເຮົາກໍໄດ້ວ່າຊັ້ນຊະ. ເຮົາອອກມາແລ້ວ ບາງເທື່ອມັນຊິເກີດເຫດເພດໄພຂຶ້ນ ບໍ່ວ່າຊິກັບຄອບຄົວເຮົາ ຫຼືວ່າກັບອ້າຍເອື້ອຍນ້ອງ ບາງເທື່ອກໍເປັນໄປໄດ້ເດ້ພີ່ນ້ອງ. ເພາະວ່າເຮົາບໍ່ຮູ້ສິ່ງທີ່ວ່າຕາແນມບໍ່ເຫັນ ເຮົາກໍບໍ່ຄວນໄປລົບຫຼູ່ເພິ່ນຫັ້ນນະ. ສະນັ້ນບ່າວໄຊຈຶ່ງເອົາມາເວົ້າສູ່ຟັງສ່ຳນີ້ເນາະ ເລື່ອງນີ້. ແຕ່ວ່າມາລໍຕິດຕາມວ່າ ຕອນທີ່ວ່າຄຸນເກັ່ງກາດມາເນາະ ຖ້າວ່າເພິ່ນຊິມາຄົ້ນຫາອີກເປັນເທື່ອທີສອງເນາະ, ອັນນີ້ຖ້າວ່າເພິ່ນມາເຮົາກໍດີໃຈເນາະ, ແຕ່ວ່າໄດ້ຍິນຂ່າວດີວ່າເພິ່ນຊິມາ ວ່າຊັ້ນຊະ, ເພິ່ນພັກມານີ້ 4 ວັນ ເພິ່ນກໍຊິກັບມາຄົ້ນຫາຕໍ່. ຖ້າວ່າເຫັນເນາະ ບ່າວໄຊກໍດີໃຈເນາະ, ແຕ່ວ່າໄດ້ຍິນຂ່າວວ່າເພິ່ນຊິມາ ເຮົາກໍດີໃຈໄປແລ້ວພີ່ນ້ອງ. ເພາະວ່າຂ່າວນີ້ກໍຖືວ່າເປັນຂ່າວທີ່ວ່າສະເທືອນໃຈອີ່ຫຼີວ່າຊັ້ນຊະ, ເພາະວ່າມັນເປັນຂ່າວທີ່ວ່າໂດ່ງດັງທີ່ສຸດ. ໂດ່ງດັງໄປກະເທີນວ່າທົ່ວໂລກ, ຊ່ອງຕ່າງປະເທດໂດ່ງດັງກໍອອກເບິດ. ໃນຂ່າວນີ້ ທັງວ່າເຈັດຄົນຕິດຖ້ຳຢູ່ທີ່ບ້ານພັນໄຊ ເມືອງໜອງແຈ້ງ ແຂວງໄຊສົມບູນນີ້. ເພາະວ່າຂ່າວນີ້ແບບວ່າອະລັງການເລີຍນະ, ແລ້ວກະຕາມໝໍດູໝໍເລົ່າເພິ່ນເວົ້າມານີ້ ມັນກະສຳລັບບ່າວໄຊມັນຖືກຫັ້ນນະ, ມັນຖືກກັບທ້າວມືດເວົ້າ ເພາະລັກສະນະເປັນຜີຜູ້ຍິງ. ສຳລັບບ່າວໄຊກໍຄືໜ້າຊິແມ່ໝ້າຍທີ່ເພິ່ນວ່າຫັ້ນແຫຼະ, ແຕ່ວ່າມັນຊິເປັນຈັ່ງໃດເນາະ ໃນຕອນຕໍ່ໄປ ຖ້າວ່າເພິ່ນຄົ້ນເຫັນ ຖ້າວ່າເພິ່ນຍັງມີ ຖ້າວ່າຜີເອົາໄວ້ ຫຼືວ່າຜີເຊື່ອງ ຖ້າວ່າມັນກໍຊິຍັງມີຊີວິດຢູ່. ສຳລັບບ່າວໄຊຄືເຂົາກໍສອງຄົນເຂົານັ້ນໜ້າຈະຍັງມີຊີວິດຢູ່ ເພາະວ່າເຂົາມີອາຫານທິບເນາະ. ແຕ່ວ່າເວົ້າເລື່ອງທົນຄວາມໜາວນີ້ຕິພີ່ນ້ອງ, ຄວາມອິດເມື່ອຍເນາະ, ບໍ່ໄດ້ກິນເຂົ້າ ບ່າວໄຊວ່າຮ່າງກາຍຢ້ານທາດສີ່ຂັນຫ້າມັນທົນບໍ່ໄຫວຫັ້ນນະ. ແຕ່ວ່າມາຟັງນຳກັນພີ່ນ້ອງ, ບ່າວໄຊເອົາມາໃຫ້ຟັງສ່ວນນີ້ເນາະພີ່ນ້ອງເນາະ FC.